ນີ້ແລ້ວ ອາໄສພະລາກອນຄົນນີ້ແລ້ວ ເປັນແຮງງານຕົ້ນຕໍ. ຜູ້ໃດຍັງໂສດຢູ່ກໍຈອງເປັນຜົວໄດ້ເດີ. ຮຽກຮ້ອງຍາມໃດກໍມາຊ່ວຍ. ຄ່າແຮງງານກໍບໍ່ຫຼວງບໍ່ຫຼາຍແລ້ວ ແຕ່ວ່າໃຫ້ ໜ້ອຍຊິໃຫ້ເບິ່ງອ່າງອີກນີ້. ແລ້ວຊິໃສ່ຂະໄດເດ້ນີ້ ຊິໃສ່ອັນນັ້ນ ປະຕູເຮືອນເດ້ບາດນີ້. ຂູດໃຫ້ມັນພຽງຫັ້ນແດ່ ແລ້ວເພິ່ນມາເທຊີມັງໃສ່ເດ້ 5 ແມັດ 5 ແມັດ. ຈັກໜ້ອຍເຫັນພາບໃໝ່ດອກ ຕອນແລ້ວກໍຊິງາມໆແດ່. ສຽງກຳມະກອນທຳງານດັງປອກໆ ປອກໆ. ອ້າວ ເປັນຈັ່ງໃດບາດນີ້ ຫາພຽງດີບໍ່? ແນ່ ບັກຍອດກໍມີໜ້າມາຮ່ວມ. ນັ້ນ ຊິຄືແປະ ແປະ ແປະ. ມາ ໃຜມາຮ່ວມມາຊ່ວຍເດີ ເບິ່ງຖັງນ້ຳ ອ່າງນ້ຳອີກນີ້ ຊ່ວຍກັນ. ອາຈານເພິ່ນມາຊ່ວຍເດ້ ແມ່ນທຳມະດາເດ້ ປະຕູນີ້ ປະຕູມຸງຄຸນ. ຊ່ວຍທັງວັດແດ່ ທັງໂຮງໝໍແດ່ ຫຍັງວະ. ໂອ້ຍ ເອົາ ໂຊກດີເດີ ຂອບອົກຂອບໃຈ. ໂອ້ຍ ກຳລັງຈັດໃໝ່. ໂອ້ ນ້ຳຄັບ ພະທາດແຮງແທ້ໆ. ເອົາ ມື້ນີ້ ມາ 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 ມາເດີ ມາເດີ. ມື້ນີ້ໝົດມື້ ໝົດມື້ມື້ນີ້ລະແມ່ນຈັດບໍລິເວນຢູ່ໂຮງໝໍພວກເຮົາ ອະນາໄມອ້ອມຂ້າງນີ້ ບັນດາສະມາຊິກໂຮງໝໍນ້ອຍໂພນງາມຂອງພວກເຮົານີ້ ມາຊ່ວຍກັນເດີ ມາຊ່ວຍກັນເດີ. ມາ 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 ຢູ່ໃກ້ຢູ່ໄກກໍໄດ້ ໝົດມື້ເດ້ມື້ນີ້. ຈັກໜ້ອຍເພິ່ນມາກວດນີ້ເປັນຫຼາຍແນວ ເພິ່ນຊິຕິ ໃຫ້ຕິໜ້ອຍໜຶ່ງ ຢ່າມັນ ຖູທາງຂ້າງນັ້ນ. ຕອນນ້ຳຍັງຫະ ໝົດແລ້ວບໍ່ນ້ຳນະ? ນີ້ບຣາຍຍັນກີ້ ມາເອັດກີ້ ປະປອງຕາມອັນ ນີ້ບຣາຍ ບຣາຍ ບຣາຍນົວນີ້ ນີ້ ຂອບນີ້ ທາງຂ້າງ. ຈັ່ງໄດ້ທາສີມັນບໍ່ໄດ້. ອະນາໄມລວມມື້ນີ້ກໍດີ ຍັງຕິດແຜ່ນໂຊລາເຊວນີ້ ຕໍ່ກັບຕໍ່ທໍ່ດັ່ງກ່າວ. ໂອ້ ນີ້ແຊບໆ ນີ້ກິນຕຳພຸມໃໝ່ເດ້ນີ້. ທີມງານອະນາໄມລວມວອດຟິດນີ້ ມື້ນີ້ ໂອ້ຍ ມາແຊບເດ້ ສູເອີຍ. ເຈັບບໍ່? ອ້າວ ໃສ່ນີ້. ໂອ້ຍ ຢ່າອຶກໍໄດ້ນະ ຊ່ຳນີ້. ໂອ້ຍ ມັນໜັກ ມັນອຶ ປາໂຕ ຂຶ້ນແມ່ຊະນະ ຂຶ້ນແມ່. ປ້າກິນໜ້ອຍໜຶ່ງ ກິນບໍ່ໄດ້. ເອົ້າ ປ້າຈົນກິນເອົາຈັກມັນໝົດອາຍຸ ບໍ່ຈັກເຈົ້າຍິນໃຫ້ເພິ່ນວ່າ. ໂອ້ ຕອນຍັງຕົກເປະປະເປະປະຢູ່ ເປັນຕອນ ເປັນຕອນຢູ່ຕິ ຄືຊິນາປຶ້ງຢູ່ເນາະ. ນີ້ໄປຕັດເດີ ຊື້ໃໝ່ເດີຫະ. ເຂົາມາຖາມລ້າງຢູ່ບໍ່ ຖາມອັນລ້າງຢູ່ ຖູຮຽບຮ້ອຍ ເຂົາກໍບໍ່ກ້າຂຶ້ນໄປເບິ່ງເດ້. ຄັນເຂົາບໍ່ເຊື່ອກໍໃຫ້ເຂົາຂຶ້ນ. ປາແດກກົ້ນໄຫ້ ແຕ່ກະຕັງ ເປັນຜູ້ໜ້າມັນດົນເກີນ ເຂົາເຈົ້າໃຊ້ງານບໍ່ໄດ້ ແຕ່ປີ 2015 ບໍ່ເກີນ 4 ນາທີ 16 ເປັນຊົ່ວໂມງ ເຂົາເຈົ້າຊິສົ່ງໄປໃສ ມັນກໍຕຶ້ງໆ ພະຍານາງ ມັນບໍ່ໄດ້ຮອດ ມັນບໍ່ໄດ້ຮອດຊິໂນ ບໍ່ໄດ້ຮອດຊົ່ວໂມງ ແຫ່ງເກົ້າຫວ່ານ ເກົ້າຫວ່ານ ເຂົາຕະກູນເຂົາເວົ້າເດນີ້ແຫຼະ ບໍລິສັດດຽວເຮົາລະ ໝໍນັ້ນບໍ່ໄດ້ເສຍເງິນນະ ວ່າງ ພີ່ນ້ອງ ຄືວ່າງ ເປັບຊອກເປັບຊີນັ້ນ ນ້ຳດຳນ້ຳແດງນັ້ນ ຊື້ມາຢູ່ບໍ່? ກິນແລ້ວຊ້າ ກ່ອນໄມ່ໄດ້ ງົບບໍ່ພໍ ຍາມນັ່ງຫຼິ້ນຊື່ໆ ບັດໄປ ກິນດີ ຍາມມັນອອກແຮງງານ ທ່ຽງໄດ້ເລີຍ ນັ້ນເພງແບບປູກມັນກະເລີຍເນາະ ນີ້ແລ້ວ ອາໄສພະລາກອນຄົນນີ້ແລ້ວ ເປັນແຮງງານຕົ້ນຕໍ. ຜູ້ໃດຍັງໂສດຢູ່ກໍຈອງເປັນຜົວໄດ້ເດີ. ຮຽກຮ້ອງຍາມໃດກໍມາຊ່ວຍ. ຄ່າແຮງງານກໍບໍ່ຫຼວງບໍ່ຫຼາຍແລ້ວ ແຕ່ວ່າໃຫ້ ຊິໃຫ້ເບິ່ງອ່າງອີກນີ້. ແລ້ວຊິໃສ່ຂັ້ນໄດເດ້ນີ້ ຊິໃສ່ອັນນັ້ນ ປະຕູເຮືອນເດ້ບາດນີ້. ຂູດໃຫ້ມັນພຽງຫັ້ນແດ່ ແລ້ວເພິ່ນມາເທຊີມັງໃສ່ເດ້ 5 ແມັດ 5 ແມັດ. ຈັກໜ່ອຍເຫັນພາບໃໝ່ດອກ ຕອນແລ້ວກໍຊິງາມໆແດ່.